ທັກທາຍສະບາຍດີ. ບັນຍາກາດຍາມເຊົ້າເນາະ ຂອງວັນທີ 10 ເດືອນພະຈິກເນາະ ປີ 2025 ທາງພໍ່ບ້ານພາເລາະລະມັນໄດ້ມາຖ່າຍທຳເນາະ ໃຫ້ທ່ານຜູ້ຊົມ ພີ່ໆນ້ອງໆ FC ເນາະ ພາຍໃນ ຫຼື ຕ່າງປະເທດ ມາຮູ້ຈັກເນາະ. ປັດຈຸບັນນີ້ລະມັນຍຸກໃໝ່ເນາະ ຍຸກໃໝ່ສະໄໝໃໝ່ແລ້ວ ລະຄັນບັນດາລູກໆຫຼານໆເນາະ ເຮັດເຮືອນ ຫຼືວ່າສ້າງບ້ານເນາະ ລະຢາກໃຫ້ທາງລູກທາງຫຼານເນາະ FC ລະ ພາຍໃນ ຫຼື ຕ່າງປະເທດ ຢາກໃຫ້ເຮັດເປັນເຮືອນ ເຮັດດ້ວຍປູນ ແລ້ວກະໂຄງຮ່າງ ໂຄງຮ່າງກະແມ່ນໃຫ້ເອົາເຫຼັກເນາະ ໃຫ້ເອົາເຫຼັກ ຄືເປັນແບບຢ່າງຄືພໍ່ບ້ານພາເລາະຖ່າຍທຳໃຫ້ທ່ານຜູ້ຊົມຮູ້ເຫັນແນວນີ້ລະນະ. ອັນນີ້ກະຄືວ່າລູກເຕົ້າຫັ້ນລະເນາະ ໄດ້ຢູ່ໄດ້ເຊົາ ລະປວກມັນຂຶ້ນໝົດລະເນາະ ເຮືອນຊານບ້ານຊ່ອງ ທ່ານຜູ້ຊົມເອີຍ. ທາງພໍ່ບ້ານພາເລາະລະເຮັດເຮືອນແຕ່ສະໄໝແຕ່ກີ້ເນາະ ຕັ້ງແຕ່ປະມານ 1980 ປາຍເນາະ 87 88 ນີ້ລະ ປະມານນັ້ນລະ. ແລ້ວກະສະໄໝນັ້ນລະມັນກະບໍ່ທັນໄດ້ມີເນາະ ບໍ່ທັນໄດ້ມີເຫຼັກ ປູນຊີມັງນັ້ນລະ ພໍ່ບ້ານພາເລາະລະເອົາມາເທ ເອົາມາເທເສົາເນາະ ເທເສົານັ້ນລະ ສອບໜຶ່ງລະ 2,600 ເດີ 2,500 ກີບ ເປັນເງິນກີບລາວ ສະໄໝນັ້ນລະ ແລ້ວກະຍຶດປົດປ່ອຍໃໝ່ເນາະ ສັງກະສີ ກະເບື້ອງກະບໍ່ມີ ໄລຍະນັ້ນນະ ກະເບື້ອງຍັງບໍ່ໄດ້ອອກມາ ມີແຕ່ສັງກະສີ ອາໂລຊິງກະບໍ່ມີ ກະເລີຍໄດ້ເຮັດບ້ານເຮັດເຮືອນພໍໄດ້ຢູ່ອາໄສນີ້ລະເນາະ. ແລ້ວກະເຮັດດ້ວຍໄມ້ ໄມ້ແລ້ວໄປຈ້າງ ນີ້ ຈ້າງພໍ່ແມ່ປະຊາຊົນເຂົາເລື່ອຍໃຫ້ ກະວ່າເລື່ອຍໄມ້ເນື້ອແຂງຫັ້ນແຫຼະ ເປັນຄື ເປັນໜ້າ ເປັນຂາງ ເປັນນັ້ນມັນນີ້ກະເລື່ອຍເປັນໄມ້ ເປັນໄມ້ຊີເດີ ກະວ່າແຂງສົມຄວນແລ້ວເນາະ ເລື່ອງໄມ້ຊີຢູ່ນອກພຸ້ນລະ ແລ້ວກະໄດ້ເອົາລົດ ໄດ້ເອົາລົດ ຂໍອະນຸຍາດນຳທ່ານ. ໂອ້ຍ ປະສົມສີກ່ອນ ປະສົມສີກ່ອນ ທ່ານຜູ້ຊົມເອີຍ ປະສົມສີກ່ອນເດີ. ສີນີ້ລະບໍ່ແມ່ນວ່າພົ່ນໃຫ້ມັນສວຍມັນງາມນະ ບໍ່ແມ່ນເດີ. ເຮົາພົ່ນສີ ແຕ່ລະຂອງການປວກ ເພາະວ່າສີນີ້ມັນກະເປັນສີນ້ຳມັນເນາະ ມັນເປັນສີນ້ຳມັນ ມັນກະຊິກຸ້ມຢູ່ ຊິຈັກປະມານຈັກເດືອນລະເນາະ ມັນຢາຂິວແລ້ວມັນກະບາງເທື່ອມັນກະຊິບໍ່ກິນເນາະ. ຕາມແນວຄິດພໍ່ບ້ານພາເລາະໄດ໋ ຈັກຊິແມ່ນ ຈັກຊິໄດ້ຜົນຫຼືບໍ່ ແນວຄິດນະ. ພົ່ນສີແລ້ວລະ ເອົາຂຶ້ນໄປປູ ເອົາຂຶ້ນໄປປູແລ້ວລະ ອັນນັ້ນ ສີດຢາ ສີດຢາຂ້າປວກ ຂ້າເອົາລອບໆຫັ້ນລະ ໃຫ້ມັນຂິວ. ຈັກຊິຢູ່ບໍ່ຢູ່ ທ່ານຜູ້ຊົມເອີຍ. ອັນນີ້ລະ ກະໄດ້ເສຍເງິນນັ້ນແຫຼະ ທ່ານຜູ້ຊົມເອີຍ ເສຍເງິນແຕ່ເຊົ້າເທົ່າໃດມື້ນີ້ໄດ໋. ເພາະວ່າເສຍບ່ອນໃດວ່າ ຍຊື້ສີ ຊື້ສີນີ້ 95,000 ຊື້ເຄື່ອງພົ່ນນີ້ອີກ 400,000 ມີແຕ່ແນວເສຍເດີທ່ານຜູ້ຊົມເອີຍ ມີແຕ່ແນວເສຍ. ເນາະ ແລ້ວເຮົາກະເອົານ້ຳມັນແອັດຊັງເນາະ ນະ ນ້ຳມັນແອັດຊັງ ນ້ຳມັນແອັດຊັງມາປະສົມໜ້ອຍໜຶ່ງ ມັນໜຽວ ມັນໜຽວຫຼາຍແລ້ວກະມັນກະເປືອງສີເຮົາເນາະ ເອົານ້ຳມັນແອັດຊັງມາປະສົມ ປະສົມແລ້ວລະຄົນໃຫ້ມັນທົ່ວ ໃຫ້ມັນຈຸໃສ່ ອັນນີ້ ບັນຈຸໃສ່ເຕົ້າອັນນີ້ ເຕົ້ານີ້ລະພົ່ນເບິ່ງ ແຕ່ວ່າເຫັນນຳນັ້ນໃດ ເຫັນນຳເພິ່ນໂຄສະນານຳເພຈນຳລາຍຫັ້ນເດ້ ເຫັນໃນໂທລະສັບມາລະ ກະຊິຄິດວ່າຊິງ່າຍກວ່າເຮົາທາເອົາ ກະເລີຍວ່າສັ່ງເນາະ ສັ່ງມາໃຊ້ ມາລອງ ເພິ່ນວ່າ ໄມ່ລອງກໍໄມ່ຮູ້ເນາະ ໄມ່ລອງກໍໄມ່ຮູ້ ມັນໄດ້ຜົນບໍ່ ຫຼືບໍ່ໄດ້ຜົນ ກໍເຮົາກໍສະຫຼະ ສະຫຼະຍອມເສຍເງິນ ເງິນກໍ ໂອ້ຍ ຫາທຸກຫາຍາກ ທ່ານຜູ້ຊົມເອີຍ ຈັກອັນໃດເສຍບັດເຕີມເງິນ ໃສ່ນ້ຳມັນລົດ ໄປຖ່າຍທຳເນາະ ຢູ່ຖ້ຳຢູ່ເຫວ ຢູ່ພູຢູ່ຜາ ຢູ່ວັດຢູ່ວາ ດົງປ່າ ບໍ່ແມ່ນຈົ່ມເດີ ບໍ່ແມ່ນຈົ່ມເດີ ເວົ້າປັນຟັງຊື່ໆ ເພາະວ່າຄັນຈົ່ມພັດວ່າ ທ່ານຜູ້ຊົມຊິຖາມມາວ່າ ຮູ້ຈັກມັນເສຍເງິນໄປເຮັດຫຍັງວ່າຫັ້ນນະ ກະແມ່ນຢູ່ ທ່ານຜູ້ຊົມ ສົມມຸດວ່າຖາມມາເນາະ ອັນນີ້ຕອບໂຈດເນາະ ກະເຮັດແນວໃດກະຮູ້ຢູ່ຫັ້ນແຫຼະ ຫາກມັກ ມັກຝ່າຍນີ້ ຄັນບໍ່ມັກກະເຮັດບໍ່ໄດ້ເນາະ ທ່ານຜູ້ຊົມເນາະ ອັນນີ້ເຮົາກະມັກ ຢາກເຮັດຢາກທຳ ກະບໍ່ໄດ້ຜົນປະໂຫຍດຫຍັງເນາະ ບໍ່ໄດ້ຫວັງຜົນປະໂຫຍດວ່າ ໂອ້ ຊິໄດ້ເງິນທັງຊ່ອງທັງສູນບໍ່ ຫຼື ອັນນີ້ກະແລ້ວແຕ່ເນາະ ແລ້ວແຕ່ບຸນວາສະໜາ ໄດ້ກະເອົາ ບໍ່ໄດ້ກະຢ່າ ເພິ່ນແຕ່ງເພງເດ້ເນາະ ໄດ້ກະເອົາ ບໍ່ໄດ້ກະຢ່າ ເພິ່ນວ່າ ເຮັດແລ້ວລະສອງສາມມື້ມັນບໍ່ແລ້ວນະ ສີດນ້ຳລະອອກດີ ສີດນ້ຳມັນລະບໍ່ອອກ ທ່ານເຫັນບໍ່ ເຫັນບໍ່